ນະຄອນຫຼວງວຽງຈັນ ໄດ້ວາງຫົກເປົ້າໝາຍໃນການພັດທະນາເສດຖະກິດສັງຄົມໃນ 5 ປີຕໍ່ໜ້າ. ໃນນີ້ຈະສູ້ຊົນເຮັດໃຫ້ເສດຖະກິດຂອງນະຄອນຫຼວງວຽງຈັນຂະຫຍາຍຕົວສະເລ່ຍໃນລະດັບ 8% ຕໍ່ປີ. ນະຄອນຫຼວງວຽງຈັນໄດ້ວາງຫົກເປົ້າໝາຍໃນການພັດທະນາເສດຖະກິດສັງຄົມ 5 ປີ 2026 ຫາ 2030. ໃນນັ້ນ, ເປົ້າໝາຍທີ 1 ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ເຮັດໃຫ້ເສດຖະກິດຂະຫຍາຍຕົວຕໍ່ເນື່ອງ. ເປົ້າໝາຍທີ 2 ພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງຂຶ້ນ. ເປົ້າໝາຍທີ 3 ປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ. ເປົ້າໝາຍທີ 4 ປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ເປົ້າໝາຍທີ 5 ການເຊື່ອມໂຍງ, ເຊື່ອມຈອດກັບພາກພື້ນ ແລະ ສາກົນຢ່າງກວ້າງຂວາງ. ເປົ້າໝາຍທີ 6 ການຄຸ້ມຄອງ ແລະ ບໍລິຫານລັດໃຫ້ມີປະສິດທິພາບ. ທ່ານ ອັດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ໄດ້ລາຍງານຕໍ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ກ່ຽວກັບທິດທາງແຜນການຂອງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ຂອງນະຄອນຫຼວງວຽງຈັນ ເພື່ອໃຫ້ສາມາດບັນລຸຜົນສຳເລັດ ແມ່ນຈະຕ້ອງໄດ້ສຸມໃສ່ຫົກເປົ້າໝາຍໃຫຍ່ຄື ເປົ້າໝາຍທີ 1 ສ້າງເສດຖະກິດເອກະລາດເປັນເຈົ້າຕົນເອງ ດ້ວຍການນຳໃຊ້ທຸກທ່າແຮງບົ່ມຊ້ອນ ເພື່ອເຮັດໃຫ້ເສດຖະກິດມີສະຖຽນລະພາບ ແລະ ຂະຫຍາຍຕົວຕໍ່ເນື່ອງ, ມີຄວາມເຂັ້ມແຂງ, ໝັ້ນທ່ຽງ ແລະ ຍືນຍົງ. ໃນນີ້ຈະສູ້ຊົນເຮັດໃຫ້ເສດຖະກິດຂອງນະຄອນຫຼວງວຽງຈັນຂະຫຍາຍຕົວສະເລ່ຍໃນລະດັບ 8% ຕໍ່ປີ, ລວມຍອດຜະລິດຕະພັນພາຍໃນຮອດປີ 2030 ໃຫ້ບັນລຸ 153,292 ຕື້ກວ່າກີບ, ລວມຍອດຜະລິດຕະພັນພາຍໃນສະເລ່ຍຕໍ່ຫົວຄົນໃຫ້ບັນລຸ 134.24 ລ້ານກີບ. ເປົ້າໝາຍທີ 2 ພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງຂຶ້ນ ແລະ ຮູ້ນຳໃຊ້ເຕັກໂນໂລຊີທີ່ທັນສະໄໝ, ໂດຍມີສາມຄາດໝາຍຄື ຄາດໝາຍດ້ານສຶກສາທິການ ແລະ ກິລາ ແມ່ນສູ້ຊົນຮັກສາອັດຕາການຮຽນຂອງເດັກ 5 ປີ ໃນຊັ້ນການສຶກສາກ່ອນໄວຮຽນ ໃຫ້ຢູ່ໃນລະດັບ 100%, ຮັກສາອັດຕາເຂົ້າໃໝ່ສຸດທິຊັ້ນ ປ.1, ອັດຕາປະລະຂອງນັກຮຽນຊັ້ນປະຖົມສຶກສາໃຫ້ຕ່ຳກວ່າ 0.5%, ຮັກສາອັດຕາເຂົ້າຮຽນລວມຊັ້ນມັດທະຍົມຕອນຕົ້ນໃຫ້ຢູ່ໃນລະດັບ 100%, ອັດຕາການປະລະຂອງນັກຮຽນຊັ້ນມັດທະຍົມຕອນຕົ້ນໃຫ້ຕ່ຳກວ່າ 3%, ສ້າງຫ້ອງຮຽນສາມັນວິຊາຊີບໃຫ້ໄດ້ 10 ແຫ່ງ. ຄາດໝາຍດ້ານສາທາລະນະສຸກ ສູ້ຊົນຈັດຕັ້ງປະຕິບັດເພື່ອໃຫ້ອັດຕາການຕາຍຂອງເດັກເກີດໃໝ່ຕ່ຳກວ່າ 9.2 ຕໍ່ 1,000 ຄົນ, ອັດຕາການຕາຍຂອງເດັກນ້ອຍລຸ່ມ 5 ປີໃຫ້ຕ່ຳກວ່າ 18.4 ຕໍ່ 1,000 ຄົນ, ອັດຕາສ່ວນການຕາຍຂອງແມ່ໃຫ້ຕ່ຳກວ່າ 19 ຄົນຕໍ່ 100,000 ຄົນ. ຄາດໝາຍດ້ານແຮງງານ ຈະສູ້ຊົນຄວບຄຸມອັດຕາການວ່າງງານໃຫ້ຢູ່ໃນລະດັບ 1.5%, ພ້ອມພັດທະນາສີມືແຮງງານໃຫ້ໄດ້ 36,100 ຄົນ ແລະ ສົ່ງເສີມການຈັດຫາວຽກເຮັດງານທຳໃຫ້ໄດ້ 24,000 ຄົນໃນ 5 ປີ. ສຳລັບຄາດໝາຍທີ 3 ປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ການພັດທະນາສັງຄົມໃຫ້ມີການຂະຫຍາຍຕົວ ແລະ ຄຸນນະພາບສູງຂຶ້ນ ແມ່ນມີຫ້າຄາດໝາຍຄື ຄາດໝາຍດ້ານພັດທະນາຊົນນະບົດ ສູ້ຊົນແກ້ໄຂຄອບຄົວທຸກຍາກຈຳນວນ 899 ຄອບຄົວໃຫ້ສຳເລັດ, ສ້າງຄອບຄົວພັດທະນາໃຫ້ໄດ້ 10,268 ຄອບຄົວ ແລະ ສ້າງບ້ານພັດທະນາໃຫ້ໄດ້ 102 ບ້ານ.